ເກີດເຫດບໍ່ຄາດຄິດພີ່ນ້ອງເອີຍເນາະ ເກີດເຫດບໍ່ຄາດຄິດ ໄມ້ຫັກ. ເປັນຖິ່ນຢູ່ລະວ່າ ແຖວນີ້ຄຸ້ນໆຢູ່ລະວ່າ. ໂດຍ ມາດຸຢູ່. ໂອເຄ ພໍດີແລ້ວ ຝາກມາຢ້ຽມມາຢາມນ້ອງເພິ່ນເລື້ອຍແດ່. ໂດຍ ເພິ່ນກະນີ້ແຫຼະ ຢູ່ຄົນດຽວ. ໂດຍ ຢູ່ຜູ້ດຽວ ເປັນກຳພ້າບໍ່? ກະກຳພ້າຫັ້ນແຫຼະ ເວົ້າງ່າຍໆກໍໄດ້. ໂດຍ ໂດຍ ຢູ່ຜູ້ດຽວຫັ້ນແຫຼະ. ກໍເປັນຫຍັງຢູ່ຫຍັງ ຕິດຕໍ່ບໍ່ໄດ້. ຊ່ອງທາງຕິດຕໍ່ບໍ່ມີເລີຍ. ພີ່ນ້ອງເອີຍເນາະ ນີ້ບໍ່ມີເບີບໍ່ມີຫຍັງເລີຍບໍ່? ເຈົ້າຈື່ຄວາມໄດ້ບໍ່ວ່າຕອນທີ່ລາວປະເຈົ້າໄປ ເຈົ້າ ລາວວ່າລາວຊິໄປໃສ? ຕອນນັ້ນລາວວ່າຕົວະເຮົາວ່າຢູ່ແຖວໃກ້ ໆ ໄປເຮັດວຽກແຖວໃກ້ ໆ. ແລ້ວແມ່ມາຫາລາວໄດ້. ລາວ ເນາະ ພີ່ນ້ອງເນາະ ມາບັດນີ້ກໍມາພົບພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ທີ່ກົກສາມຊາ ພີ່ນ້ອງເອີຍເນາະ ບັກໃຫຍ່ບັກໂຕ ພີ່ນ້ອງເອີຍເນາະ. ນີ້ກໍພີ້ແຫຼະ ເປີດຄລິບມາບັດນີ້ກໍພີ້ແຫຼະ ຢູ່ທາງໝູ່ບ້ານໜອງໃບເຕີຍເນາະ ພີ່ນ້ອງເນາະ. ບັດນີ້ເຂົ້າມາຄັ້ງແລກ ພີ່ນ້ອງເອີຍເນາະ ເຂົ້າມາຄັ້ງແລກ ຢູ່ໜອງໃບເຕີຍ ທີ່ທາງອອກເປັນເຂດລຸງເຫີມ ບ່າວລີ ພີ່ນ້ອງເອີຍເນາະ ປະມານນີ້. ດຽວກະປະສານຫາທາງອ້າຍເພິ່ນ ພີ່ນ້ອງເອີຍ ສອບຖາມອ້າຍຍາວວ່າຢູ່ບ່ອນໃດ ພີ່ນ້ອງເອີຍ. ມື້ນີ້ເລີຍເຂົ້າມາຢ້ຽມມາຢາມເພິ່ນເບິ່ງເນາະ ພີ່ນ້ອງເນາະ. ນີ້ແຫຼະ ທາງບ້ານ ໝູ່ບ້ານທາງໜອງໃບເຕີຍ ພີ່ນ້ອງເນາະ. ບັດນີ້ກໍຂໍຝາກທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ເໝິດທຸກຜູ້ທຸກຄົນເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວແຊນແນວເນາະ ພີ່ນ້ອງເນາະ. ແລ້ວເປີດມາກໍຢູ່ທີ່ປ່າຊ້າ ພີ່ນ້ອງເນາະ ປ່າຊ້າ. ໄປ ໄປເບິ່ງໄປຊົມກັນເນາະ ພີ່ນ້ອງເນາະ. ເກີດເຫດບໍ່ຄາດຄິດ ພີ່ນ້ອງເອີຍເນາະ ເກີດເຫດບໍ່ຄາດຄິດ ໄມ້ຫັກ. ພີ່ນ້ອງເອີຍເນາະ ເປີດຄລິບມາບັດນີ້ກະເກີດເຫດບໍ່ຄາດຄິດ ພີ່ນ້ອງເອີຍເນາະ. ພໍ່ເຮັດຊັອດເດັດໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ດຶງເອົາ ອຶ້ມແລ້ວເນາະ. ເນາະ ພີ່ນ້ອງເອີຍເນາະ ເພິ່ນປັບສາຍໄຟ ພີ່ນ້ອງເອີຍເນາະ ເພິ່ນດຶງໄມ້ກະຖິນ ພີ່ນ້ອງເອີຍ ດຶງມາແລ້ວຫັກອຶ້ມເລີຍ ພີ່ນ້ອງເນາະ. ບັດນີ້ກໍຈະຕົກໃຈ ພີ່ນ້ອງເອີຍ. ໂຕ ເນາະ ເປີດພາບມາບັດນີ້ ບັດນີ້ກໍພີ້ແຫຼະ ຢູ່ທາງບ້ານທາງເຮືອນສາວໃບເຕີຍເນາະ ພີ່ນ້ອງເນາະ. ບ້ານໄຊອຸດົມ ເອີຍ ໄຊສົມບູນ ພີ່ນ້ອງເອີຍເນາະ. ນີ້ອ່ານຜິດອ່ານຖືກ ພີ່ນ້ອງເອີຍ. ວ່າໂຕເຮືອນນ້ອງເພິ່ນ ພີ່ນ້ອງເອີຍເນາະ. ເສແລ້ວ ເສົາກະຊ້າຍໄປຊ້າຍຂວາ ອຽວໄປອຽວມາເນາະ ພີ່ນ້ອງເນາະ ຫຼັກເສົາກະໄດ້. ໂທ້ ທາງງານເພິ່ນ ພີ່ນ້ອງ. ໂທ້ ຄືວ່າມີສາຍໄຟຢູ່ບໍ່? ເພິ່ນມີໄຟບໍ່ເນາະ ພີ່ນ້ອງເນາະ? ດຽວໄປເບິ່ງໄປຖາມນຳກັນ ພີ່ນ້ອງເອີຍເນາະ. ຄືວ່າມີສາຍໄຟເນັ່ງມາເຮືອນຢູ່ ພີ່ນ້ອງເອີຍເນາະ. ເພິ່ນຢູ່ຜູ້ດຽວ ພີ່ນ້ອງເອີຍ ຈັກພໍ່ແມ່ເພິ່ນໄປໃສ. ດຽວບ່າວນິວໄປຖາມເພິ່ນເນາະ ພີ່ນ້ອງເນາະ ວ່າເປັນຈັ່ງໃດມາຈັ່ງໃດ. ໂຕ ພີ່ນ້ອງເອີຍ ໂອ້ ບ້ານເຮືອນເພິ່ນເນາະ ພີ່ນ້ອງ. ໂຕ ຄົນຜູ້ຍິງຢູ່ຜູ້ດຽວ ພີ່ນ້ອງເອີຍເນາະ. ເປັນຕາອີ່ຕົນເດ້ເນາະ ພີ່ນ້ອງເນາະ. ເປັນຜູ້ຍິງຊ້ຳ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ. ທາງເຮືອນເພິ່ນ ທາງເຮືອນສາວໃບເຕີຍ ພີ່ນ້ອງເອີຍເນາະ ຫຼືວ່ານ້ອງໃບເຕີຍນັ້ນເອງ ພີ່ນ້ອງເນາະ. ດອກໝົດເລີຍ ໄມ້ກໍໄດ້. ດຽວຈັກໜ່ອຍບ່າວນິວຊິອັບເດດໃຫ້ພີ່ນ້ອງເບິ່ງອີກເທື່ອເນາະພີ່ນ້ອງເນາະ. ດຽວຖ້າທາງອ້າຍເພິ່ນສຳພາດແລ້ວກ່ອນເນາະພີ່ນ້ອງເນາະ, ດຽວບ່າວນິວຈະຂຶ້ນໄປຕາມຫຼັງເພິ່ນເນາະພີ່ນ້ອງເນາະ. ພີ່ນ້ອງເນາະ ໄປໄດ້ຢູ່ບໍ່ເນາະ? ໄດ້ຢູ່ ໄດ້ຢູ່. ມາພໍ້ອ້າຍເພິ່ນພີ່ນ້ອງເອີຍ ອ້າຍລີເນາະພີ່ນ້ອງເນາະ. ໂດຍ ໂດຍ ສະບາຍດີອ້າຍເດີ. ໂດຍ ສະບາຍດີ. ໄປແລ້ວບໍ່? ໂດຍ. ໂອ້ຍ ໄປທາງເຮືອນສາວພອນບໍ່ອ້າຍມື້ນີ້? ໂດຍ ວ່າມາຢ້ຽມນ້ອງເພິ່ນແລ້ວຊິຂຶ້ນໄປທາງເຮືອນສາວພອນ. ເພາະວ່າເພິ່ນ ໂດຍ ໂດຍ ກຳລັງຊິກົບໄມ້ຫັ້ນນະ ກຳລັງຊິເລີ່ມເຮັດເຮືອນໃຫ້ນ້ອງເພິ່ນ. ມຶນບໍ່? ມຶນແຂ້ງແລ້ວບັດນີ້. ໂດຍ ໂດຍ ອ້າຍເດີນທາງປອດໄພອ້າຍ. ໂດຍ ໂດຍ ໂດຍ. ພໍດີໄດ້ຫາກັນມາເທື່ອແລກບໍ່? ໂດຍ ຄັ້ງແລກ. ເປັນຖິ່ນຢູ່ລະວ່າ ແຖວນີ້ຄຸ້ນໆຢູ່ລະວ່າ? ໂດຍ ມາດຸຢູ່. ໂອເຄ ພໍດີແລ້ວ ຝາກມາຢ້ຽມມາຢາມນ້ອງເພິ່ນເລື້ອຍແດ່. ໂດຍ ເພິ່ນກະນີ້ແຫຼະ ຢູ່ຄົນດຽວ. ໂດຍ ຢູ່ຜູ້ດຽວ. ເປັນກຳພ້າບໍ່? ກະກຳພ້າຫັ້ນແຫຼະ ເວົ້າງ່າຍໆກໍໄດ້. ໂດຍ ໂດຍ ຢູ່ຜູ້ດຽວຫາກະຈັກປີ 14 ປີບໍ່ລະ 14 ປີໜຶ່ງ ຢູ່ຄົນດຽວ. ໂດຍ ເອົາ ແນວໃດກໍຝາກຄຸຍກັບນ້ອງເພິ່ນເດີ. ໂດຍ ໂດຍ ເດີນທາງປອດໄພອ້າຍເດີ. ເດີນທາງກ່ອນ. ເຈົ້າ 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 ເຈົ້າ. ໂດຍ ລະວັງໄວ້ຫັກເດີ. ທາງຂຶ້ນລາວກໍຊັນແທ້ເນາະພີ່ນ້ອງເນາະ. ໂດຍ ໂອ້ ທາງອ້າຍເພິ່ນເນາະ. ໂດຍ ໂດຍ ໂດຍ. ໄປ ຂຶ້ນໄປໂອ້ໄປລົມນຳກັນພີ່ນ້ອງເອີຍເນາະ. ສະບາຍດີເດີ. ອາຍຸ 14 ປີບໍ່? ນ້ອງເນາະ. ສະບາຍດີນ້ອງເດີ. ໄປ ນັ່ງໃນກໍໄດ້. ປ້າ ພີ່ນ້ອງເອີຍເນາະ ເຮືອນລາວ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ນັ່ງລົງກໍໄດ້. ຍັງບໍ່ທັນກິນຊ້ຳ. ກິນແລ້ວມັນປຸ້ນທ້ອງເລີຍ. ກິນແລ້ວວຸ້ນທ້ອງ. ລະວັງເດີ ເປັນກະເພາະໄດ໋. ກິນແລ້ວວຸ້ນທ້ອງນີ້ຄືແບບບ່າວນິວພີ່ນ້ອງເອີຍເນາະ. ກໍບໍ່ຢາກເຂົ້າຕອນແລກ ມີແຕ່ໄປກັບໄປພີ່ນ້ອງເນາະ. ມາບັດນີ້ລະເປັນກະເພາະພີ່ນ້ອງ ກິນແລ້ວວຸ້ນທ້ອງ. ລະວັງ ລະວັງ ກະເພາະອັນຕະລາຍ ທໍລະມານໄດ໋. ເຈົ້າຢູ່ຜູ້ດຽວບໍ່? ໂດຍ. ອ້າຍເຂົ້າມາຄັ້ງແລກພີ່ນ້ອງເອີຍເນາະ. ບ່າວນິວເຂົ້າມາຄັ້ງແລກ ເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ຢູ່ຜູ້ດຽວ. ເຈົ້າມາຢູ່ນີ້ເຫິງແລ້ວບໍ່? ເຕີບ. ເຫິງເຕີບແລ້ວ. ປະມານຈັກປີເຈົ້າມາຢູ່ນີ້? ເດືອນດຽວ. ເດືອນດຽວ? ອ້າວ ແຕ່ກີ້ເຈົ້າໄປຢູ່ໃສຊະ? ຢູ່ສະມາຄົມແສງສະຫວ່າງ. ອັນໃດເກາະ? ສະມາຄົມແສງສະຫວ່າງ. ສະມາຄົມແສງສະຫວ່າງ ເປັນກູ້ໄພບໍ່ ຫຼືເປັນຫຍັງ? ເປັນແບບວ່າຜູ້ຊ່ວຍເຫຼືອ. ຜູ້ຊ່ວຍເຫຼືອ. ເພິ່ນຢູ່ບ້ານໃດເມືອງໃດອັນນະ? ໜອງຜື. ໜອງຜື ທາງສະຫວັນນີ້ບໍ່? ໂດຍ. ກູ້ໄພຫຍັງເກາະ? ເວົ້າໃໝ່ກ່ອນ. ຮະ? ກູ້ໄພ ເປັນສູນແສງສະຫວ່າງຫັ້ນນະ. ແສງສະຫວ່າງ ຖືວ່າເພິ່ນເຮັດນຳວັດນະບໍ່? ແມ່ນບໍ່? ແມ່ນແລ້ວນະ. ບ່າວນິວກະຄືວ່າເຄີຍໄດ້ຍິນຢູ່ພີ່ນ້ອງເອີຍ ແຕ່ບ່າວນິວບໍ່ຈື່ເນາະພີ່ນ້ອງເນາະ. ອົງກອນນີ້ ຕອນກີ້ບ່າວນິວກະເປັນກູ້ໄພກ່ຽວກັບອົງກອນນີ້ແຫຼະເນາະພີ່ນ້ອງເນາະ ຄວາມຊ່ວຍເຫຼືອຄົນທຸກຍາກນັ້ນນີ້ແຫຼະ ບ່າວນິວກະໄດ້ ແຕ່ວ່າບ່າວນິວກະເຫິງແຫຼະ ກະບໍ່ຢາກຈື່ປານໃດເນາະພີ່ນ້ອງເນາະ. ເພິ່ນຊ່ວຍເຫຼືອເຈົ້າບໍ່? ແຕ່ວ່າຮັບຄົນໄປລ້ຽງ ຮັບຄົນໄປພົບ ແບບວ່າຮຽນຮູ້ຫຼາຍສິ່ງຫຼາຍຢ່າງ. ໂດຍ ໂດຍ ໂດຍ. ແລ້ວເຮັດຈັ່ງໃດບັດນີ້ ເຈົ້າຄືກັບມາຢູ່ນີ້ບັດນີ້? ເພາະວ່າມັນ ຄົນມັກຮ້າຍເຮົາຫຼາຍກ່ອນ ແບບຄົນລັງແກຫຼາຍໂພດ ແລ້ວບໍ່ຢາກມາ. ແບບຄົນລັງແກບໍ່? ໂດຍ. ແປັບໜຶ່ງເດີພີ່ນ້ອງເດີ ບັດນີ້ຕັ້ງກ້ອງກ່ອນພີ່ນ້ອງເອີຍ. ເຂົາລັງແກ ຄົນແບບຢູ່ນຳກັນໝູ່ຄູ່ຫາບໍ່? ໂດຍ. ພໍ່ແມ່ເຈົ້າເດຊະ ເປັນໃດ ໄປທາງໃດ ມາທາງໃດ? ພໍ່ແມ່ຫັ້ນຢູ່ໄທ ແຕ່ບໍ່ຮູ້ວ່າກໍເປັນຫຍັງຢູ່ຫຍັງ ຕິດຕໍ່ບໍ່ໄດ້. ຊ່ອງທາງຕິດຕໍ່ບໍ່ມີເລີຍ. ພີ່ນ້ອງເອີຍເນາະ ເວົ້າງ່າຍກະ ເວົ້າແບບບ້ານໆເຮົາກະກຳພ້າ ພີ່ນ້ອງເອີຍ ກຳພ້າພໍ່ກຳພ້າແມ່ເນາະ. ຢູ່ນີ້ຈະຢູ່ຜູ້ດຽວເລີຍ ບໍ່ຢ້ານບໍ່? ຢ້ານ ກະອົດເອົາ. ຢ້ານຫຍັງ? ຢ້ານຜີບໍ່ ຫຼືຢ້ານຄົນ? ຜີຫາບໍ່ປານໃດ. ຜີບໍ່ປານໃດ ຢ້ານຄົນຫຼາຍກວ່າ. ໄດ້ຄືວ່າໄດ້ຂ່າວດອກໄຟເສຍບໍ່? ໂດຍ. ເຂົາລັກ. ແຕ່ຄຳແຖມເຂົາກໍລັອກໄວ້ພ້ອມ. ອັນໃດກໍ? ລັອກນ້ອງໄວ້. ລັອກເຈົ້າໄວ້ຢູ່ໃນຫ້ອງນີ້ ເອົາກະແຈນີ້ມາລັອກໄວ້. ໄມ້. ເອົາໄມ້ມາລັອກໄວ້. ພີ່ນ້ອງເນາະ ຄືມາຊົ່ວແທ້. ຮູ້ບໍ່ຄົນເຮັດ ຮູ້ບໍ່? ມັນມືດຕອນນະ ໄຟດັບ. ໄຟດັບ. ເດັກນ້ອຍບໍ່ ຫຼືຜູ້ໃຫຍ່? ຜູ້ໃຫຍ່. ຜູ້ໃຫຍ່ ຜູ້ຊາຍຜູ້ຍິງ? ຜູ້ຊາຍ. ຜູ້ຊາຍບໍ? ສ້າງເຮັດສ້າງທຳເນາະພີ່ນ້ອງເນາະ. ເຫັນຜູ້ຍິງຢູ່ຜູ້ດຽວກະຍັງມາເຊາະມາຊົນຢູ່. ຄົນໃນບ້ານບໍ່? ໂດຍ. ພີ່ນ້ອງເອີຍເນາະ ຕັ້ງໂພດຕັ້ງເຫຼືອ. ເຮັດຈັ່ງໃດເຈົ້າຈັ່ງອອກໄດ້ບາດນີ້? ທຳອອກ. ທຳອອກເລີຍ. ຊົ່ວຕາຍເນາະພີ່ນ້ອງເນາະ. ເອົ້າ ອ້າຍ ບ່າວນິວກໍບໍ່ມີຫຍັງມາຝາກ ຂະໜົມ. ໂດຍ ຂະໜົມແມ່ບ່າວນິວເອງແຫຼະພີ່ນ້ອງເອີຍເນາະ. ເຄີຍກິນຢູ່ບໍ່ຂະໜົມນີ້? ເຄີຍບໍ່? ອັນນີ້ເປັນເຮືອນໃຜທີ່ເຈົ້າຢູ່ນີ້? ເປັນເຮືອນແມ່ເຖົ້າ. ເຮືອນແມ່ເຖົ້າ ເຮືອນພໍ່ເຖົ້າ. ເພິ່ນໄປໃສແລ້ວຊະເດີ? ເສຍແລ້ວ. ແມ່ເຖົ້າກໍເສຍ ພໍ່ເຖົ້າກໍເສຍ. ໜ້າສົງສານເດ້ພີ່ນ້ອງເນາະ. ຜູ້ຍິງໂຕຄົນດຽວພີ່ນ້ອງເນາະ. ຢູ່ຄົນດຽວ ຍັງມີຄົນມາລັງແກນັ້ນນີ້ອີກເນາະພີ່ນ້ອງເນາະ. ເປັນໃດເກາະ ຄືວ່າທາງບ່າວຍາວເຂົາມາຖ່າຍ ຄືວ່າໄຫ້ຮ້ອງທ້ອງແຕກຢູ່ ເປັນຈັ່ງໃດ? ແບບວ່າໝູ່ຫັ້ນຝາກເງິນນຳເຮົາ ແຕ່ເຮົາຫາບໍ່ຢາກເກັບ ເພາະຢ້ານມັນເສຍ ເສຍມາແລ້ວມັນຍາກເຮົາ ແລ້ວເຂົາກໍຮ້າຍ ມັກຮ້າຍມັກຕີ ແລ້ວເຮົາກໍເລີຍເກັບໄປ. ໝູ່ນະຊິເອົາເງິນມາຝາກໄວ້ກັບນ້ອງ ແຕ່ເຮົາຫາບໍ່ຮັບ ແຕ່ວ່ານ້ອງບໍ່ຮັບ ຢາກເອົາເງິນນະມາຝາກພີ່ນ້ອງເອີຍ ແຕ່ວ່ານ້ອງບໍ່ຮັບ ເພາະວ່າຈັກໜ້ອຍມັນເສຍນັ້ນນີ້ມາແລ້ວມັນຊິຍາກຫັ້ນນະພີ່ນ້ອງເອີຍເນາະ ຢ້ານເປັນໂທດເປັນໜີ້ເພິ່ນ ແມ່ນລະວະ. ແລ້ວມາເຮັດແນວໃດເຈົ້າບາດນີ້? ຮ້າຍເຈົ້າ? ໂດຍ. ຕີເຈົ້າ? ເພິ່ນເອົາຫຍັງຕີຫັ້ນນະ? ມື. ເອົາມືນີ້ຕີ. ໂອ້ຍ ເຈົ້າບໍ່ໄດ້ຕີເພິ່ນຄືນບໍ່? ຕີ. ໃຜຊິອົດໄດ້ເນາະພີ່ນ້ອງເນາະ. ມາຕີມາສັດທ້ອງເຮົາ ໂອ້ ເຮົາກໍຫຶນແລ້ວ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ບໍ່ໃຫ້ເຂົາມາແຫຼະເນາະ. ເປັນໃດ ນ້ຳກິນກໍຄືໝົດແຫຼະນາງ? ໃຊ້ນ້ຳຕຸກນ້ອຍເອົາ. ກິນນ້ຳຕຸກນ້ອຍ. ພີ່ນ້ອງ ແຕ່ມັນບໍ່ຄ່ອຍກິນ ເຮົາບໍ່ກິນເບິດມື້. ຮະ? ມັນບໍ່ຢາກເບິດມື້ເລີຍ. ເຈົ້າໄດ້ບໍ່ກິນເຂົ້າ ບໍ່ກິນນ້ຳເບິດມື້ເລີຍ? ໂດຍ ມັນບໍ່ຢາກ. ເຈົ້າກິນເດີ. ກິນແລ້ວມັນປຸ້ນທ້ອງ. ເປັນກະເພາະແທ້ພີ່ນ້ອງເອີຍເນາະ. ເປັນຄືແຕ່ບ່າວນິວ ຍັງເປັນຢູ່ບໍ່ດຽວນີ້? ກິນແລ້ວບໍ່ຢາ? ບໍ່ມີຢາ. ບໍ່ມີຢາ. ພີ່ນ້ອງເອີຍເນາະ ລອງກິນຂະໜົມຮອງທ້ອງໄວ້ກ່ອນເບິ່ງດູຫາ. ກິນມັນກະຮາກ ກິນບໍ່ໄດ້. ກິນບໍ່ໄດ້ເລີຍ? ແບບມັນບໍ່ຢາກກິນເລີຍ. ໂດຍ ພີ່ນ້ອງເນາະ ດຽວເບິ່ງ ບັດນີ້ໄປເບິ່ງຢາໃຫ້ເນາະ. ເປັນກະເພາະແບບມັນຄາຢູ່ຄໍນີ້ບໍ່? ມັນອອກຮ້ອນໃນກະເພາະໃນທ້ອງນີ້ບໍ່? ອອກຮ້ອນຄືໄຟ ມັນແບບ ເວລານອນຫັ້ນມັນຢູ່ບໍ່ໄດ້. ດຽວນີ້ຍັງເຈັບບໍ່? ຍັງອອກຮ້ອນບໍ່ດຽວນີ້? ອອກຮ້ອນຢູ່ ກິນຫຍັງບໍ່ໄດ້. ພີ່ນ້ອງເອີຍເນາະ ກິນແລ້ວປວດຮາກໂລດ. ເວົ້າຂໍອະນຸຍາດນຳພີ່ນ້ອງເນາະ ປວດອາຈຽນພີ່ນ້ອງເອີຍເນາະ. ຄືແບບວ່າໂລກກະເພາະຫັ້ນແຫຼະພີ່ນ້ອງ ບໍ່ກິນເຂົ້າກິນນ້ຳ. ມັນເປັນແຕ່ເຊົ້າເລີຍພຸ້ນ. ຫາແຕ່ເປັນມື້ນີ້ບໍ່? ມື້ວານເຈົ້າກິນເຂົ້າຢູ່ບໍ່ວານ? ມື້ວານບໍ່ໄດ້ກິນ ບໍ່ໄດ້ກິນສາມມື້ແລ້ວ. ໂອ້ ແນວນັ້ນແຫຼະ ເຈົ້າຕ້ອງກິນເດີ. ດຽວອ້າຍຊິໄປຫາຢາມາໃຫ້ແຫຼະ. ເຈົ້າກິນເຂົ້າແລ້ວເຈົ້າກິນຢາເດີ. ດຽວຊິໄປຊື້ຢາອີໂນມາໃຫ້ກິນ. ໄປກິນເຂົ້າປຶບ ແລ້ວກິນຢາລົງ ບາດນີ້ມັນຊິສະບາຍ. ແຕ່ກີ້ເຂົາ ອ້າຍເພິ່ນບໍ່ໄດ້ມານີ້ ເຈົ້າກິນເຂົ້າກິນນ້ຳຢູ່ໃສນະ? ກິນເຮືອນຄົນຂ້າງໆກັນ. ນີ້ບໍ່? ເຮືອນຫຼັງນີ້ບໍ່? ໂດຍ. ໂດຍເນາະ. ອາບນ້ຳກໍອາບນ້ຳຢູ່ພຸ້ນບໍ່? ຢູ່ເຮືອນນີ້ມີໄຟບໍ່? ມີ ແຕ່ເຂົາລັກໄປແລ້ວ. ແຕ່ດຽວນີ້ຕອນລົມແຮງຫັ້ນມັນໄຟຟ້າຊັອດ. ລົມແຮງແລ້ວຊັອດ ຊັອດຢູ່ໃນເຮືອນນີ້? ບໍ່ ມັນຊັອດຢູ່ກອງເຕີນະ. ກອງເຕີໃສ? ອັນນີ້ເທິງ. ຢູ່ເຮືອນເຂົາພຸ້ນ? ຢູ່ເທິງໃນບ້ານ. ເຈົ້າບໍ່ມີໂທລະສັບມີຫຍັງຫຼິ້ນບໍ່? ບໍ່ມີ. ພັດລົມມີບໍ່ ພັດລົມ? ມີ ແຕ່ມັນຕາຍແລ້ວ. ເພແຫຼະ? ມັນເພຫວ່າງເດືອນຫຼັງ. ໂດຍໆ ໂຕພີ່ນ້ອງ ເຂົ້ານ້ຳອາຫານແຫ້ງມີຢູ່ບໍ່ເດ? ມີຢູ່. ໃຜເອົາມາໃຫ້? ແມ່. ແມ່? ແມ່ໃກ້ເຮືອນຄຽງ. ເຂົ້າແຕ່ກີ້ຫັ້ນບໍ່ ເພິ່ນເອົາມາໃຫ້? ແມ່ແບບແມ່ລ້ຽງແຖວບ້ານນີ້ບໍ່? ເພິ່ນອີ່ຕົນສົງສານແລ້ວເພິ່ນເອົາໃຫ້ເນາະ. ເຂົ້າອ້າຍເພິ່ນເອົາຫຍັງເຂົ້າມາໃຫ້ ເຂົ້າອ້າຍເພິ່ນ? ໝີ່ສອງແກັດ ແລ້ວໄຂ່ແຕະໜຶ່ງ. ໂດຍ ຄືວ່າໝູ່ມັກມາສໍ້ມາຫຍັງບໍ່? ມັກມາລັກເຄື່ອງລັກຂອງບໍ່? ໂດຍ ແຕ່ເຮົາຮ້າຍເຂົາກໍບໍ່ຟັງ. ບໍ່ຟັງ. ເຂົາມັກຖຽງ. ເວລາເຮົາລັອກເຮືອນ ເຂົາກໍເວົ້າວ່າຢ້ານເຂົາ ຢ້ານລັກບໍ່. ໝູ່ອາຍຸຈັກປີໝູ່ນະ? 13 14. ໝູ່ໃນບ້ານນີ້. ດຽວນີ້ເຈົ້າມີໝູ່ຢູ່ບໍ່? ດຽວນີ້ໝູ່ແບບຫຼິ້ນນຳກັນ. ມີ ແຕ່ເຮົາບໍ່ໃຫ້ເຂົາມາໃກ້ ເພາະວ່າເຮົາບໍ່ມັກນິໄສເຂົາ. ໝູ່ແບບນິໄສດີ ແບບໝູ່ຫຼິ້ນນິໄສດີໆນີ້ບໍ່ມີເລີຍບໍ່? ມີແຕ່ນິໄສຊົ່ວເບິດເລີຍໝູ່. ພີ່ນ້ອງເອີຍເນາະ. ວ່າແຫຼະເນາະ ນ້ອງເພິ່ນກະຢູ່ໂຕຄົນດຽວແດ່ ແລ້ວກະມີ ເວົ້າງ່າຍກະມີຄວາມດ້ອຍ ພີ່ນ້ອງເອີຍເນາະ. ໝູ່ເຮັດຫຍັງໃສ່ກະແຮ່ງດ້ອຍຕື່ມ ພີ່ນ້ອງເອີຍເນາະ. ວ່າຈັ່ງໃດ ແລະ ອ້າຍມາກະບໍ່ມີຫຍັງມາຝາກຫຼາຍ ມີແຕ່ຂະໜົມແຫຼະ ນ້ອງໄວ້ກິນເດີ. ກິນພໍບໍ່ຢາກກະກິນ ດຽວໄປແລ້ວຊິເອົາຢາມາໃຫ້ ເອົາຢາອີໂນມາໃຫ້. ຕອນຍັງນ້ອຍເຈົ້າກໍເຄີຍຢູ່ບໍ່ເຮືອນຫຼັງນີ້? ເຄີຍຢູ່ຕອນແມ່ເຖົ້າ. ໂດຍ ນອນກໍນອນຢູ່ນີ້ເລີຍ. ມຸ້ງກັບພີ່ນ້ອງເອີຍ ໂອ້ຍ ຂາດໝົດແລ້ວເນາະ ເທິງຫົວພຸ້ນຍັງຂາດຫຼາຍພີ່ນ້ອງເອີຍເນາະ. ເອົາຮູບໃຜຫັ້ນນະ? ບໍ່ ພໍ່ເຖົ້າ. ຮູບພໍ່ເຖົ້າບໍ່? ຮູບແມ່ເຖົ້າລະບໍ່ມີບໍ່? ມັນເສຍ. ພໍ່ເຖົ້າລະ ບາດນີ້ຄຸ້ນໆຢູ່ເດ້ພີ່ນ້ອງເອີຍເນາະ. ຄຸ້ນໆຢູ່. ແລ້ວເສຍໄດ້ເຫິງແລ້ວບໍ່? ເຫິງເຕີບແລ້ວ. ປະມານຈັກປີລະ? ບໍ່ຈື່ປານໃດ ເພາະວ່າຕອນນັ້ນເຮົາຍັງນ້ອຍ. ໂດຍ ພີ່ນ້ອງເອີຍ ບ່າວນິວກໍມາດູຢູ່ບ້ານນີ້ ເພາະວ່າບ່າວນິວກໍມີໝູ່ຢູ່ນີ້ເນາະ. ເຈົ້າຮູ້ບໍ່ໝໍທັດນີ້? ຮູ້ ຮູ້ກັນແຕ່ຍັງນ້ອຍ. ຕອນຍັງນ້ອຍເຄີຍເປັນໝູ່ກັນ. ໂດຍ ດຽວນີ້ເຂົາມາຫຼິ້ນນຳຢູ່ບໍ່? ເຮົາບໍ່ໃຫ້ເຂົາມາໃກ້. ເປັນຫຍັງ? ເພາະວ່າເຂົາມັກກິນທ່ອມ ແລ້ວເຂົາມັກຊວນເຮົາ. ເຂົາມັກກິນທ່ອມ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຈົ້າບໍ່ໄດ້ກິນແລ້ວຫວາ? ເຮົາບໍ່ກິນ ເຮົາບໍ່ກິນມາແຕ່ເກີດແລ້ວ. ດີ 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 ດີ. ມັນບໍ່ໄດ້ດີດອກເນາະ ກິນດອກກິນທ່ອມ ພີ່ນ້ອງເອີຍ. ພີ່ນ້ອງເອີຍ ຜູ້ຍິງໂຕຄົນດຽວ ຢູ່ເຮືອນຄົນດຽວ ພີ່ນ້ອງເອີຍເນາະ. ນ້ຳຊ້ຳເປັນຜູ້ຍິງອີກຫັ້ນແຫຼະ ພີ່ນ້ອງເອີຍເນາະ. ໜ້າສົງສານ ພີ່ນ້ອງເອີຍ ອີ່ຕົນ ອັນນີ້ກໍໄດ້. ຊົງເສື້ອມີຢູ່ບໍ່? ມີໃສ່ຢູ່ບໍ່? ມີ. ມີຫຼາຍຢູ່ບໍ່? ຫຼາຍຢູ່. ໂດຍ ໂດຍ ໂດຍ. ກິນເດີເຂົ້າເດີ ລະວັງເປັນກະເພາະບາດ ກະເພາະຊອດໄດ໋. ປົວບໍ່ຢາກດີໄດ໋ໂລກກະເພາະຊອດ. ເຈົ້າບໍ່ໄປຫຼິ້ນໃສບໍ່ດຽວນີ້? ມີແຕ່ໄປຫຼິ້ນເຮືອນໃກ້. ເຮືອນຂ້າງໆນີ້ບໍ່? ຕົວຈະໄປກິນເຂົ້າກິນນ້ຳຢູ່ນະບໍ່? ອ້າຍກໍເປັນໝູ່ ຮູ້ບໍ່ ໝໍຕິ່ງ? ຮູ້. ໝູ່ດຽວກັນ. ແຕ່ແລ້ວເຂົ້າຄຸກລະ. ໝູ່ດຽວກັນ ໝູ່ຕອນຍັງນ້ອຍພຸ້ນ ພີ່ນ້ອງເອີຍເນາະ. ບັດນີ້ກໍຄົນເຊໂນແຫຼະ ບັດນີ້ກໍໄດ້ໃກ້ໆກັບບ້ານບ່າວນິວ ພີ່ນ້ອງເອີຍເນາະ. ມັນເປັນຄຸ້ມຊື່ໆ ພີ່ນ້ອງເອີຍເນາະ. ຕອນນີ້ຄຸ້ມສາມແລ້ວຫວາ? ຄຸ້ມສາມ. ອັນນີ້ຄຸ້ມສາມ ເຮືອນບ່າວນິວຄຸ້ມໜຶ່ງ ພີ່ນ້ອງເອີຍເນາະ. ບ່າວນິວກໍຫາແຕ່ເຫັນເພິ່ນ ບ່າວນິວກໍມາຫຼິ້ນດຸຢູ່ຕອນຕະກີ້ ພີ່ນ້ອງເອີຍເນາະ. ເຂດນີ້ກະ ຕອນກີ້ວ່າເຮືອນຫຼັງນີ້ກະ ເຫັນຄືວ່າປິດຮ້າງໄວ້ເຫິງ ພີ່ນ້ອງເອີຍ ເຫິງແລ້ວ. ບັດນີ້ກໍບໍ່ໄດ້ສັງເກດແນວນີ້ດອກ ມາບັດນີ້ຄືວ່າມີຄົນຢູ່ເນາະ. ເຈົ້າຫາແຕ່ມາຢູ່ເຮືອນຫຼັງນີ້ໄດ້ເດືອນດຽວ ເດືອນປາຍເນາະ ແມ່ນບໍ່? ແມ່ນ. ໂດຍ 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 ໂດຍ. ອາຍຸ 14 ປີບໍ່ເຈົ້າ? ອາຍຸ 14 ປີ ຊື່ນ້ອງໃບເຕີຍບໍ່? ໂດຍ. ຊື່ນ້ອງໃບເຕີຍ ພີ່ນ້ອງເອີຍເນາະ. ພໍ່ແມ່ຫາຍັງມີ ເວົ້າງ່າຍກໍຂໍອະນຸຍາດນະພີ່ນ້ອງ ຍັງບໍ່ໄດ້ເສຍ ຫຼືວ່າຍັງຢູ່ຢູ່ບໍ່? ຍັງຢູ່ ແຕ່ຕິດຕໍ່ບໍ່ໄດ້. ແຕ່ວ່າບໍ່ຮູ້ຊ່ອງທາງຕິດຕໍ່ຕອນນີ້ ບໍ່ມີເບີ ບໍ່ມີຫຍັງເລີຍບໍ່? ເຈົ້າຈື່ຄວາມໄດ້ບໍ່ວ່າຕອນທີ່ລາວປະເຈົ້າໄປ ລາວວ່າລາວຊິໄປໃສ? ຕອນນັ້ນລາວວ່າຕົວະເຮົາວ່າຢູ່ແຖວໃກ້ ໆ ໄປເຮັດວຽກແຖວໃກ້ໆ. ແລ້ວແມ່ມາຫາລາວໃກ້ ລາວປະແມ່ນ ປະເຈົ້າມ້ຽນກັບໃຜ? ນຳແມ່ເຖົ້າ. ແລ້ວລາວວ່າຈັ່ງໃດຕໍ່ບັດນີ້? ແລ້ວລາວວ່າຢູ່ນຳແມ່ເຖົ້າກ່ອນເດີ ແລ້ວແມ່ມາ ລາວວ່າແບບນີ້. ບັດນີ້ມາແມ່ເຖົ້າເສຍ ພໍ່ເຖົ້າເສຍແລ້ວ ເຈົ້າເຮັດຈັ່ງໃດຕໍ່ບັດນີ້? ເຈົ້າໄປຢູ່ໃສບັດນີ້? ໄປຢູ່ນຳຄົນໃກ້ບ້ານ ຢູ່ແມ່ລົດ. ຮະ? ຢູ່ນຳແມ່ລົດ. ແມ່ລົດໃນບ້ານນີ້ບໍ່? ໂດຍ. ແລ້ວເປັນມາຈັ່ງໃດຈັ່ງວ່ານ້ອງຈຶ່ງໄດ້ໄປຢູ່ກັບອັນມູນນິທິຊ່ວຍເຫຼືອນະ ອົງກອນຊ່ວຍເຫຼືອນະ? ເຂົາວ່າໃຫ້ໄປຮຽນຮູ້ກັບປູກຜັກ ກັບສອນທັກສະ. ໂອ້ ເຂົາອັນແມ່ລ້ຽງເຈົ້ານີ້ບໍ່ໃຫ້ໄປ? ໂດຍ. ແມ່ນບໍ່? ລາວວ່າໃຫ້ໄປອັນຮຽນຮູ້ອາຊີບບໍ່? ໂດຍ. ທັກສະຮຽນຮູ້ປູກຜັກນັ້ນນີ້ ການກະເສດບໍ່? ໂດຍ. ພີ່ນ້ອງເອີຍເນາະ ແລ້ວໄປຢູ່ພຸ້ນກັບເພິ່ນນະ ໄດ້ຈັກເດືອນ ໄດ້ຈັກປີ? ປີດຽວ. ໄດ້ປີດຽວ ແລ້ວກໍກັບມາຢູ່ນີ້ບໍ່? ພີ່ນ້ອງເອີຍເນາະ ໂດຍ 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 ເຂົ້າໃຈແລ້ວ ຢູ່ສະຫວັນເນາະ. ໃຜໄປເອົາເຈົ້າມາບັດນີ້? ເຂົາສົ່ງມາ. ເຂົາສົ່ງມາເອງ. ເຈົ້າບອກວ່າຢາກມາບໍ່? ຕອນທຳອິດເຮົາວ່າຊິບໍ່ມາ ແຕ່ເຂົາວ່າໃຫ້ມາ. ເຂົາບອກໃຫ້ມາບໍ່? ເຂົາວ່າຢູ່ພຸ້ນເຂົາມີຄົນລັງແກຫຼາຍໂພດ. ເຂົາມັກຕີມັກຫຍັງນະບໍ່? ໂດຍ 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 ພີ່ນ້ອງເອີຍເນາະ ມື້ນີ້ມາສຳພາດກະເນາະ ກະໜ້າສົງສານພີ່ນ້ອງເອີຍເນາະ. ດີບໍ່ດີມັນເປັນແບບຜູ້ຍິງນະນະ ພີ່ນ້ອງເອີຍເນາະ ຜູ້ຍິງຢູ່ໂຕຄົນດຽວ ກໍຢ້ານແດ່ເນາະ ພີ່ນ້ອງເນາະ ຢ້ານຄົນຢ້ານຫຍັງຫັ້ນແຫຼະເນາະ ຢ້ານກໍອົດເອົາແຫຼະເນາະ ຢູ່ໃນນີ້ເນາະ ມີແຕ່ສູ້ໆເດີ ແລ້ວກໍສູ້ໄປກ່ອນ ດຽວເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໝໍ້ແຫກຕະໂປະມີຄົບຢູ່ບໍ່? ມີຢູ່ບໍ່? ບໍ່ມີ. ຖ້ວຍບ່ວງຍັງມີບໍ່? ມີຢູ່. ໂດຍ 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 ໂດຍ. ອ່ະ ບັດນີ້ ບັດນີ້ກໍຊິໄດ້ຈົບຄລິບໄວ້ກ່ອນພີ່ນ້ອງເອີຍເນາະ ແລ້ວກໍໃຫ້ນ້ອງສູ້ໆເດີນ້ອງເດີ. ຈັ່ງໃດດຽວທີມງານໂຈ້ອ້າຍກໍຊິເຂົ້າມາເບິ່ງມາຢ້ຽມມາຫຍັງຢູ່ ມາເລື້ອຍໆຢູ່ເນາະ. ດຽວຊິມາຢ້ຽມ ມາຢ້ຽມເລື້ອຍ ມີແຕ່ເຈົ້າຢູ່ເຮືອນເດີ ຢ້ານເຂົາອ້າຍເພິ່ນເຂົ້າມາ ຢ້ານບໍ່ພໍ້ບໍ່ພົບຫັ້ນນະ. ແຕ່ເຮົາຢູ່ແຖວໃກ້ໆ ເຮົາບໍ່ໄດ້ຮອດໄກໆ. ຢູ່ແຖວເຮືອນ ຢູ່ແຖວບໍລິເວນເຫັນລົດເຈົ້າພວກໂຈ້ ທີມງານອ້າຍເພິ່ນມາກະມາໂລດເດີ. ເພິ່ນຊິເຂົ້າມາຢ້ຽມມາຖາມເບິ່ງ ເປັນຈັ່ງໃດ ເພິ່ນອີ່ຕົນສົງສານແຫຼະ. ໂດຍ ໂດຍ ໂດຍ. ອ່ະ ບັດນີ້ ບັດນີ້ກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ເຂດນີ້ກໍເປັນເຂດທີ່ວ່າໜ້າສົນໃຈພີ່ນ້ອງເອີຍເນາະ ແລ້ວກໍທຸກຍາກ ແລ້ວກໍໜ້າສົງສານພີ່ນ້ອງເອີຍເນາະ. ບັດນີ້ມາສອບຖາມກໍຍັງວ່າຄ້ອຍໄປພີ່ນ້ອງເອີຍເນາະ ຍັງຄ້ອຍໄປຕາມນ້ອງເພິ່ນ ກະຄິດເອົາເນາະພີ່ນ້ອງເນາະ ຄົນບໍ່ມີພໍ່ບໍ່ມີແມ່ກະບໍ່ມີໃຜເລີຍ ຄືວ່າອະທິບາຍບໍ່ຖືກນະພີ່ນ້ອງເອີຍເນາະ. ບັດນີ້ກໍໄດ້ຄ້ອຍນຳພີ່ນ້ອງເອີຍເນາະ. ເຂດນີ້ເປັນທີ່ເຂດວ່າໜ້າສົງສານແຮງພີ່ນ້ອງເອີຍເນາະ ຜູ້ຍິງໂຕຄົນດຽວພີ່ນ້ອງເອີຍເນາະ ກັບຢູ່ແຖວນີ້ກະເປັນແບບຕາຢ້ານນະເນາະພີ່ນ້ອງເນາະ. ບັດນີ້ເຂົ້າມາກາງຄືນກໍຍັງວ່າເປັນຕາຢ້ານ ມັນຢູ່ແຄມຜີປ່າຊ້າເລີຍພີ່ນ້ອງເອີຍເນາະ. ເຮືອນເພິ່ນກໍປິ່ນໜ້າເຂົ້າກັບຜີປ່າຊ້າເລີຍພີ່ນ້ອງເອີຍເນາະ ຫຼືວ່າສຸສານພີ່ນ້ອງເອີຍເນາະ. ພາສາໄທເພິ່ນເອີ້ນວ່າສຸສານ ຫຼືວ່າຕ່າງປະເທດກໍເອີ້ນວ່າສຸສານຄືກັນເນາະພີ່ນ້ອງເນາະ. ບັດນີ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ບັດນີ້ກໍຂໍຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເນາະພີ່ນ້ອງເນາະ ທີ່ເບິ່ງຄລິບບັດນີ້ຈົນຈົບພີ່ນ້ອງເອີຍເນາະ. ບັດນີ້ກໍຂໍຂອບອົກຂອບໃຈຫຼາຍໆພີ່ນ້ອງເດີ. ບັດນີ້ກໍບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີເດີນ້ອງເດີ. ນົບສະບາຍດີພໍ່ແມ່ເພິ່ນແດ່. ໂດຍ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ.